ນີ້ກະເຮັດພັບງໍໆໜ້ອຍໜຶ່ງ ເວລາທີ່ເຮົາສັບມັນກະຊິເປັນຈັ່ງຊີ້ ຕູດງ່າຍຂຶ້ນໜ້ອຍໜຶ່ງ. ທີ່ຈິງກະເຮັດຈັ່ງຊີ້ໄດ້ເລີຍນີ້ ບໍ່ມີຫຍັງຊີຣຽສຫຼາຍ. ຄັນຄືຈັ່ງຊີ້ກະພະຍາຍາມບໍ່ໃຫ້ຖືກຂອບມັນກະດີ ຂອບທາງຂ້າງ ຂອບເຫຼືອງໆຫັ້ນນະ ແຕ່ຖືກກະບໍ່ເປັນຫຍັງດອກ. ໂຕນີ້ຄັນຖ້າຫາກວ່າລວດສັບຕະກົວເຮົາມັນອັນນັ້ນ ຖ້າລວດສັບຕະກົວມັນຮ້ອນ ມັນກະຈັ່ງໃດມັນກະບໍ່ຄ້າງ ມັນບໍ່ຕິດນະ. ນີ້ເຮົາກະຈ້ຳຢູ່ນອກໄວ້ກ່ອນນີ້ ນີ້ເຫັນບໍ່? ຄັນມັນຮ້ອນມັນຊິເປັນຈັ່ງຊີ້ ມັນຈິ້ມໃສ່ ມັນເຮັດຈັ່ງໃດມັນກະຂຶ້ນງ່າຍໆ. ຖ້າວ່າກົວມັນເລີ່ມຂຶ້ນໃສ່ລວດສັບຕະກົວຫຼາຍ ແລ້ວກະຕັດຖິ້ມ ແລ້ວກະພັບໃໝ່. ເພາະເວລາເຮົາພັບຄືຈັ່ງຊີ້ ມັນກະຊິມີແນວກໍເດ້ ມັນຊິງ່າຍກວ່າ ແລ້ວກະປາຍມັນຊິບໍ່ນັ້ນ ປາຍມັນຊິບໍ່ໄປດຶງເອົາຂາ. ໝາຍຄວາມວ່າປາຍມັນໂຕນີ້ນະ ນີ້ ຄັນເຮົາບໍ່ພັບນີ້ ປາຍມັນອາດຈະໄປຕິດກັບຂາແຕ່ລະຂາຫັ້ນໄດ້. ເວລາສັບຈັ່ງຊີ້ບໍ່ໄດ້ຄົມເດ້ ຂໍແຕ່ມັນມີຄວາມຮ້ອນນະ ມັນຈະຂຶ້ນເອງ ບໍ່ໄດ້ຄົມແຮງປານໃດ. ດຽວຊິເຮັດແບບບໍ່ພັບໃຫ້ເບິ່ງ ມັນຊິຍາກ ມັນກະ ຖາມວ່າຍາກບໍ່ ມັນກະບໍ່ຍາກ ແຕ່ວ່າມັນກະຕ້ອງໄດ້ໄລ່ມັນຈັ່ງຊີ້. ຄັນເຮົາໄດ້ພັບ ມັນກະມີແນວໃຫ້ເກາະ ມັນຊິງ່າຍກວ່າ ໄວກວ່າ. ເວລາສັບກະ ຫຼັງຈາກແລ້ວແລ້ວກະເຊັດອອກ ໃສ່ອັນນີ້ ມັນຊິງາມກວ່າ.